ເອົາໄປຕັດຕໍ່ເອົາ. ຈານຊິມາອະທິບາຍຕົວເຕົານີ້ກ່ອນເນາະ. ເຕົາຕົວນີ້ເຂົາເອີ້ນວ່າລະບົບແກັສຊິຟາຍເອີ ຫຼືວ່າພາສາໄທເອີ້ນອີກຢ່າງໜຶ່ງວ່າຊຸບເປີຊັນເນາະ. ຄຳວ່າແກັສຊິຟາຍເອີ ກໍຄືເຂົາເອີ້ນວ່າລະບົບເຕົາຕົວນີ້ກໍຄືມັນໃຊ້ຄວາມຮ້ອນມາອົບໄມ້ ເພື່ອໃຫ້ໄມ້ຫັ້ນຄາຍຫຍັງ? ຄາຍບັນດາທາດອາຍອອກ. ບັນດາທາດອາຍເຮົາຮຽນມາເນາະ ມັນມີຄາບອນໄດອອກໄຊແມ່ນບໍ່ເນາະ? ມັນຈະອາຍພວກນີ້ອອກມາ ແລ້ວກະນຳແກັສພວກນີ້ໄປເຜົາໄມ້ຄືນ. ລະບົບຕົວນີ້ກໍຄືມັນຈະນຳໃຊ້ແກັສໃນຕົວເອງເນາະ. ໄຟທີ່ເຮົາຈູດຢູ່ກົ້ນມັນຫັ້ນນະ ຈູດເຂົ້າໄປຫັ້ນ ກໍຄືຈະບໍ່ໄດ້ໄໝ້ໄມ້ ພຽງແຕ່ໃຫ້ຄວາມຮ້ອນ ໄມ້ຈຶ່ງເກີດມີອາຍເກີດຂຶ້ນ. ອາຍ ຄັນຊິອາຍຢ່າງໜຶ່ງກໍຄືຄວັນທີ່ເຮົາເຫັນຫັ້ນແຫຼະ ແຕ່ຄວັນຕົວນີ້ຈະກາຍເປັນອາຍເມື່ອເຮົາອົບ ແລ້ວອາຍມັນຈະອອກຢູ່ນີ້ເນາະ ອາຍມັນຈະອອກຢູ່ຫໍນ້ອຍ ອອກໄປຢູ່ ລົງໄປສູ່ກົ້ນຖັງເນາະ ແລ້ວກໍກັບຂຶ້ນມານີ້ບາດນັ້ນນະ. ມັນຈະຂຶ້ນລົງ ຂຶ້ນລົງ. ແມ່ນ ຂຶ້ນລົງ ຂຶ້ນລົງຢູ່ນີ້ແຫຼະ ຈົນກວ່າອາຍມັນໝົດ. ອາຍໝົດແປວ່າມັນຈະຄ່ອຍໆດັບໄປເລື້ອຍໆ ບາດນີ້. ລະບົບເຕົາຕົວນີ້ຫ້າມເຮັດໃຫ້ມີບ່ອນອອກເນາະ ຫ້າມຟິວແຫຼະ ຄວາມໝາຍນະ ຫ້າມຟິວເນາະ ຫຼືວ່າຫ້າມມີບ່ອນແຕກ ບ່ອນນັ້ນ ຄັນວ່າແຕກແລ້ວກໍແປວ່າໃຊ້ການບໍ່ໄດ້ ສຳລັບລະບົບເຕົາຕົວນີ້. ຈຳມາເບິ່ງໂຄງມັນກໍໄດ້. ເຮົາຊິປະກອບ ປະກອບກໍຄືເອົາສັງກະສີມາໂອບເນາະ. ລະບົບນີ້ກໍຄືຕ້ອງການມີແນວມາຫຸ້ມ. ຖ້າວ່າເຮັດແນວນີ້ໄດ້ບໍ່? ເອົາໄມ້ໃສ່ແລ້ວກໍດັງເລີຍຫັ້ນ ໄດ້ຢູ່ ແຕ່ວ່າການເຜົາໄໝ້ມັນຈະບໍ່ດີ. ລະບົບນີ້ເຂົາເອີ້ນວ່າລະບົບຕ້ອງການຄວາມຮ້ອນ ຄວາມຮ້ອນຫຼາຍເທົ່າໃດຍິ່ງດີຢູ່ໃນເຕົາ ເພາະວ່າລະບົບນີ້ເຂົາເອີ້ນວ່າຄວາມຮ້ອນເປັນ 1000 ອົງສາ ຫຼືວ່າຫຼາຍກວ່າ 1000 ອົງສາໃນການເຜົາເນາະ ໃນການເຮັດໃຫ້ໄມ້ນັ້ນຕ້ອງກາຍເປັນຖ່ານໃຫ້ມັນໄດ້. ດັ່ງນັ້ນເຮົາຕ້ອງມີຕົວຊ່ວຍ ກໍຄືບໍ່ໃຫ້ຕົວເຕົານີ້ກະທົບກັບອຸນຫະພູມ ຫຼືວ່າຄວາມເຢັນຂ້າງນອກ. ດັ່ງນັ້ນກໍຕ້ອງໃຊ້ພື້ນຖານ ກໍຄືໃຊ້ສັງກະສີມາຊ່ວຍກໍໄດ້ ຫຼືວ່າເຮົາອາດຈະເຫັນຢູ່ໃນຢູທູບເນາະ ທີ່ເຂົາໃຊ້ແມ່ນຫຍັງ ອາລູມີນຽມບໍ ຟອຍບໍ ຕ່າງໆຫັ້ນນະເນາະ ທີ່ມາຫຸ້ມເຕົານີ້ນະ. ຂ້າງໃນອາດຈະມີຫຍັງ ເຄື່ອງກັນຄວາມຮ້ອນ ກັນອຸນຫະພູມບໍເນາະ ອັນນັ້ນກໍແລ້ວແຕ່ຈະມີງົບປະມານ. ແຕ່ຖ້າເຮົາບໍ່ມີ ເຮົາກໍສາມາດໃຊ້ແບບດັ້ງເດີມໄດ້ ກໍຄືສັງກະສີ ຫຼືວ່າເອົາດິນຫຸ້ມໃສ່ກໍໄດ້ນະ. ແຕ່ຕອນນີ້ເຮົາຈະມາທົດລອງກັນ ກໍຄືເອົາສັງກະສີມາໂອບຊື່ໆແລ້ວກໍພໍເນາະ. ເພາະວ່າກໍເຮັດມາແລ້ວສອງສາມເທື່ອ ກໍຖ່ານຈະມີລັກສະນະທີ່ແຕກຕ່າງກັນເນາະ. ເອົາມາປະກອບບາດນີ້ນະ. ເອົາສັງກະສີຂຶ້ນມາ ເອົາສັງກະສີຫັ້ນນະ ສັງກະສີມາໂອບນະ ສັງກະສີມາໂອບ ໂອບພື້ນກ່ອນ ຂອບຖັງໃສ່ໄວ້ ຕຽມລວດມາຜູ້ໜຶ່ງນະ. ຄືນ້ຳຈະ ຈັບຊ່ອຍກັນ ເຂົ້າຈຳໆໂລດ. ມາທາງນີ້ແດ່ ມາທາງນີ້ແດ່ ມັດຂຶ້ນກ່ອນ ແລ້ວຄ່ອຍເອົາຂຶ້ນເທື່ອທີ່ອັນນັ້ນ. ເຖິງບໍ່? ນິດໜຶ່ງ ເລື່ອມໆເລີຍກໍໄດ້ ເລື່ອມໆເລີຍກໍໄດ້ ເຮົາມີຫຼາຍແຜ່ນ ມັດກ່ອນ ເຮົາຈະມັດຢູ່ສາມຊ່ວງ ມັດຕີນກ່ອນ ຫຸ້ມໆໄປເລີຍ ດິນສຸດໆ ດິນສຸດ ໆ. ນ້ອງຕໍ່ບໍ່ນີ້? ເອົາອອກອັນນີ້ນະ ມັນມີຢູ່ສາມຊຸດ ເອົາ ຈັບໄວ້ກ່ອນອັນນີ້. ມັດກໍໄດ້ ເອົາກໍໄດ້ ດຶງເລີຍ. ໂອເຄ ພໍແລ້ວ ແລ້ວຄ່ອຍມັດຕື່ມ. ເອົາສັງກະສີປະກອບອີກ. ເຂົາເຮັດສອງຊັ້ນເນາະ. ເຮົາເຫັນຢູ່ໃນຢູທູບເຂົາເຮັດສອງຊັ້ນ. ເຮົາມີຊັ້ນດຽວກໍໄດ້ ຫຼືວ່າເຮົາເຮັດສອງຊັ້ນກໍໄດ້ ຫຼືເຮົາຊິເຮັດເທົ່າໃດກໍໄດ້ ຫຼືວ່າເຮົາມີໜາເທົ່າໃດຍິ່ງດີເນາະ. ແຕ່ອັນນີ້ເຮົາມີບໍ່ພໍ ເຮົາກໍຕ້ອງ ເອົາທາງໃນບໍ່ ທາງນອກ ໃສ່ທາງໃນກໍໄດ້ ທາງນອກກໍໄດ້ ເປັນ ເພາະວ່າກ່ອນໜ້ານີ້ເຫັນບໍ່ ເຮົາຈະເຫັນຮອຍຂີ້ດິນແມ່ນບໍ່? ແມ່ນ ເພາະອາຈານເອົາຂີ້ດິນໃສ່ ອາຈານຮູ້ແລ້ວວ່າຜົນມັນເກີດຫຍັງຂຶ້ນເວລາເຮົາເອົາຂີ້ດິນໃສ່ຫັ້ນນະ ກໍຄືມັນຮັກສາຄວາມຮ້ອນໄດ້ດີ. ແຕ່ຊຸດນີ້ເຮົາມາລອງເບິ່ງວ່າເຮົາບໍ່ໃສ່ຂີ້ດິນ ແຕ່ເຮົາຈະໃສ່ສັງກະສີໂອບຊື່ໆເນາະ. ເຮົາບໍ່ໃສ່ ແມ່ນ ລ້າງບໍ່ໄດ້ເດ້. າໃສ່ຕື່ມກໍໄດ້ ຄັນວ່າສັງກະສີມັນຍັງ. ມັດຢູ່ພີ້ ພີ້ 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 ແລ້ວຄ່ອຍມາມັດຢູ່ເທິງ. ອັນນີ້ຕື່ມ ຕື່ມ ເຂົ້າ ດຶງ ດຶງຂຶ້ນຕື່ມ. ເອົາແມ່ ເອົາໃສ່ ຕົວທີສາມມາເລີຍນີ້. ເຮົາເຮັດກັບສັງກະສີ ເຮົາຕ້ອງລະວັງໜ້ອຍໜຶ່ງນະ. ກ້ອງມັນດັງໄຟແບບ ມັນເປັນທາງຢູ່ເລີຍວ່າຊັ້ນ. ດັງຈົນກວ່າໂຕນີ້ມັນຕິດນະ. ເອົາຂີ້ດິນປົກບາດນີ້ນະ ຄືເຮົາເຫັນຊ່ອງວ່າງທີ່ເຮົາເອົາອັນຂີ້ດິນກ້ອນໃຫຍ່ມາຕັນຮູກ່ອນ. ນີ້ ນີ້ຄືຈັ່ງຊີ້ນີ້ ເອົາມາຕັນຮູໄວ້ກ່ອນ ເພື່ອບໍ່ໃຫ້ມັນອັນນັ້ນ. ໃສ່ຕົວໜ້ອຍ.